ດຽວນີ້ອ້າຍຊົງມີແຜນທີ່ພີ່ນ້ອງເອີຍ ມັນໄດ້ມາແຕ່ໃສເນາະ ອີແມ່ເຫັນນະ ເບິ່ງ ລອງເບິ່ງດູ ເບິ່ງ ເອົາໄປເບິ່ງກ່ອນເນາະ ມີສອງອັນ ມີສອງອັນນະ ເບິ່ງ ສອງບໍ່ເຈຍກໍນີ້ເປີດ ໂອ້ ລູກຊິແພ້ບໍ່? ອໍ ເຫັນແລ້ວ. ໂອ້ ຊອກເກັບເລີຍນ້ອງ ແມ່ນແຫຼະ ເກັບໂຕໃດວ່າເປັນຖ້ວຍເປັນບໍ່ ເອົາໄປລ້າງນ້ອງເອີຍ ໄປລ້າງກໍດີຄືເກົ່າແຫຼະ ໄປຕົ້ມດີໆເນາະ. ແມ່ນແຫຼະ ມື້ອື່ນມື້ລະເຮົາເອົາລົດຈົກຂຶ້ນໄປຈົກເທິງບ້ານນ້ອງ ລົດຈົກດີກວ່າ ລົດນີ້ກໍຮື້ໄດ້ ແຕ່ວ່າມັນຄົນລະວຽກ ອັນນັ້ນວຽກເທິງກ່ອນເນາະ ພີ່ນ້ອງເອີຍເນາະ ກໍຖືວ່າ ໂອ້ຍ ດີໃຈ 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 ພີ່ນ້ອງເອີຍ ທາງຊ່ອງຍາທ່ານເນາະ ທີ່ວ່າໃຫ້ຄວາມສະໜັບສະໜູນ ຢູ່ເທິງກໍຊິແມ່ນຍາແມ່ຈັນດາລີ ຄຳວົງສາ ຢູ່ລຸ່ມນີ້ແມ່ນຍາແມ່ເຈວອນ ພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ ຢູ່ທີ່ໝູ່ບ້ານຜາຕົງເຫຼືອງ ປາໂທ ແມ່ເຖົ້າແພດເພິ່ນໄປເອົານ້ຳກິນ ພຸ້ນ ທາງເຄີຍໄລ່ກັນ ໜຶ້ງເຂົ້າແລ້ວເນີນ້ອງ ພົງແລ້ວ ສາລີຕື່ນແລ້ວບໍ່? ສາລີຕື່ນແລ້ວ ໂອ້ ເດີ ແມ່ນແລ້ວເນາະ ພີ່ນ້ອງເອີຍ ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳພູມໃຈທີ່ສຸດ ພີ່ນ້ອງເອີຍ ຂອບບຸນຂອບຄຸນທາງຍາແມ່ເຈຍວອນເນາະ ທີ່ເປັນຫ່ວງເປັນໃຍທີ່ສົ່ງພໍ່ແສງທອງລົງມາຈັດການລົກໄກ່ເນາະ ຮອດມື້ຮອດຍາມທີ່ພວກເຮົາລໍຄອຍລະ ຂອບບຸນຂອບຄຸນນຳທາງພໍ່ແມ່ເນາະ ທີ່ໄດ້ຊ່ວຍເຫຼືອ ອັນນີ້ກໍຖືວ່າເປັນໄມ້ເນາະ ອັນທີ່ມາກຽມເຮັດລົກໄກ່ ແມ່ພີ່ນ້ອງ ຄຸນໄປໃສກໍແລ່ນມານຳ ໄດ້ຍິນສຽງ ຮູ້ສຽງເປີດຄລິບເນີ ພີ່ນ້ອງເນາະ ຕອນນີ້ບ່າວບຸນນຳກໍໄດ້ໄປເອົາໄປເອີ້ນໂຊເຟີລົດເນາະ ມາເບິ່ງບ່ອນທີ່ເຮົາຈະປັບ ພໍ່ເອີຍ ພໍ່ ເພິ່ນມາພີ້ລະ ອີ່ພໍ່ເພິ່ນໄປນຳພາແລ້ວເດ້ພີ່ນ້ອງເອີຍ ໂຊເຟີລົດຟອດມາເບິ່ງບ່ອນທີ່ຈະເຮັດສວນຜັກ ເບິ່ງ ຍູ້ໄປນີ້ນະ ຍູ້ຂີ້ເຫຍື້ອອອກໄປເດ້ ອັນນີ້ເອົາອອກໝົດເລີຍແຫຼະ ອັນກົກອັນໝາກແຂ້ງນີ້ເນາະ ປະເລີຍ ຍູ້ໄປກອງທາງຫຼັງຫ້ອງນ້ຳບໍ່ພໍ່? ຍູ້ໄປກອງທາງຫຼັງຫ້ອງນ້ຳບໍ່? ໂອ້ ໄປດິນເຂົາຫັ້ນເນາະ ກຳມໍໆໜຶ່ງ ລະ ແກະອອກໝົດເລີຍເນາະ ນີ້ນະ ແກະອອກໝົດເລີຍ ນັ້ນແຫຼະ ຈູດກັບ ຟ້າມັນກໍບໍ່ອັນນັ້ນ ບໍ່ແຫ້ງ ອັນຝົນຕົກຕະຫຼອດພີ່ນ້ອງ ຟ້າບໍ່ແດດເນາະ ມັນປຽກ ແລ້ວອັນພໍ່ ກໍກ້ວຍໃຫ້ໃສ່ລະຈົງບໍ່ ເລີຈີນັ້ນ? ອັນນີ້ຄືຈຳເປັນ ອັນນີ້ຄືຊຸມນີ້ມັນຂີ້ເຫຍື້ອເດ້ເນາະ ຈຳເປັນ ອັນນີ້ຄືໄປນີ້ ແລ້ວຕົວນີ້ນະ ເຂົາຈັກມີຈັກບັ້ນ ມັນຍາວໂພດນີ້ ຈັກສ່ຳ ຕັດກ່ອນນັ້ນນະ ອດນັ້ນໄມ້ເປື່ອຍ ຕ້ອງໄດ້ລາກໄປກ່ອນນະ ຄັນເຮົາຍູ້ໄປມັນຊິໄປຫຶກວ່າກ້ວຍເນາະ ຍັງວ່ານີ້ ນີ້ບໍ່ຈັກໃຫ້ເຮົານີ້ ໄອ້ເພິ່ນຈັກໃຫ້ມາປັ້ນອັນຍາວໄວ້ນະເນາະ ບໍ່ມັນບໍ່ໃຫ້ຕັດ ເຂົາເອົາຈຸນາຍຊ່າງນະເອົາເມືອນະ ເມືອໄວ້ພຸ້ນນະ ເອີ ໜ້ອຍສະແດງ ໂທຫາເຂົາ ບໍ່ ເຮົາຈະຟັນເຄິ່ງນີ້ ເອີ ມັນບໍ່ນັ້ນດອກກະໂຕນີ້ ເປັນຫຍັງ ບໍ່ແຂງເອົາຕິ ບໍ່ແຂງດອກໄມ້ນີ້ ໄປສະພຸງ ໄມ້ຍາວຫັ້ນນີ້ ໄມ້ໂຕນັ້ນແນ່ເນາະ ໄມ້ໃຫຍ່ ເຂົາຍັງບໍ່ຕັດເຮັດຟືນນີ້ ຍັງວ່າ ເຈົ້າອັນນັ້ນບໍ່ ມາຕັດເອົາຟືນແມ ມີຜູ້ເອົາບໍ່ ບໍ່ ເອົາ ມີຜູ້ເອົາແລ້ວ ດຽວນ້ອງອີແກ່ເອົາ ແມ່ນຄວາມ ໂອ້ຍ ແກ່ເອົາໄປຫັ້ນນະ ໂທແກ່ໄປແລ້ວ ຄ່ອຍແກ່ໄປແຕ່ສັ່ງເຂົານີ້ ເອີ ເປັນເທວະດາໄດ້ ມັນຜ່າງ່າຍໆໜຶ່ງ ປົວ ປົວໄປໄດ້ ໄມ້ປ່ວຍນີ້ ເປັນລິ້ມ ເປັນລິ້ມເລີຍ ນັ້ນນະ ທ່ານນີ້ກໍ ວ່າເອົາແຕ່ຟ້າລົງໄປນຳ ເອົາໄມ້ມີຊັດໄດ້ບໍ່? ບໍ່ ເອົາໄມ້ນີ້ ເອົາໄວ້ເບິ່ງ ເອົາໄມ້ນີ້ຂຶ້ນໄປກ້າຍໄວ້ແບບນັ້ນເລີຍກໍໄດ້ ຫຼືວ່າເອົາໄວ້ແບບຂອງນ້ອງກໍໄດ້ ເພາະເຮົາຖອດມາປານນັ້ນ ເພາະນີ້ລົດຟອດເຮົາຊິປັບ. ເມື່ອຄືນມັນໄປທ່ຽວໃສອີກແລ້ວ ບັກສົງນະ? ທ່ຽວມັນນອນ ກໍນອນ ຢູ່ບ່ອນເກົ່າຫັ້ນນະ. ປາດໂທ້ ຍອມເລີຍພີ່ນ້ອງເອີຍ. ຕາຍ ຕາຍ ບໍ່ກິນເຫຼົ້າ ເອີ ເປັນຄືເຂົາໝົດນະ ມາເອີ້ນ ມາກັນ ພາກັນມາມ້ຽນໄວ້ ມ້ຽນໄມ້ນີ້ເນາະ ເພາະຈະເອົາລົດຟອດດຸຍທຸຍໝົດອັນນີ້ນະ ເອີ. ພັນເທບ ຮັບພັນເທບ. ເອີ ເອົາ ຮັບອັນນີ້ມ້ຽນກ່ອນພີ່ນ້ອງເອີຍເນາະ ພໍຈະໄດ້ປັບອັນ ເອົາບ່ອນ ໄປພຸ້ນແນ່ ດຶງປ້າຍມັນໄປນະນຸ່ນ. ເອີ ນຸ່ນ ຈັບປ້າຍພຸ້ນນະ ຈັບປ້າຍດຶງໄປເລີຍ ຈັບປ້າຍແລ້ວດຶງຂຶ້ນໄປກາຍຫັ້ນກໍໄດ້ນີ້ ກາຍພຸ້ນ ກາຍບ່ອນທໍ່ນ້ຳຫັ້ນນະ ໄປ ເອົາຂຶ້ນໄປພຸ້ນກ່ອນ ໄປແກະພຸ້ນກໍໄດ້. ບໍ່ແກະກໍໄດ້. ເອີ ນີ້ ເບິ່ງມານີ້ ອາເຈດ ນີ້ໆ ມາກາຍສະບ່ອນນີ້ນະ ໂດຍ ໂດຍ ແມ່ນແຫຼະ ຈັບປ້າຍມັນ ເບິ່ງເດີ ພີ່ນ້ອງເອີຍ ໂອ້ ກໍກ້ວຍນີ້ເລີ່ມງາມແລ້ວເນາະ ແມ່ເຖົ້າແພດຈູດຄືວ່າມັນຊິຕາຍ ບໍ່ຕາຍເສີຍ. ນີ້ພີ່ນ້ອງ ເປັນແຖວເລີຍ ອັນນີ້ນີ້ເບິ່ງ ເອີ ດັດກົກໄຟນີ້ແຫຼະ ຊື້ນີ້ແຫຼະ ເພາະວ່າຫຼັກມັນຢູ່ທາງນັ້ນຫັ້ນນະ ເອີ. ກົກໄຟຕົວນີ້ ແລ້ວກົກໄຟຕົວນີ້ ຕົວນີ້ນີ້ ຕົວນີ້ພຸ້ນເຕ. ເອີ ເບິ່ງອັນ ຄືວ່າກົກແຄຊິເນາະ ບໍ່ແມ່ນເນາະ ກົກອັນ ກົກກ້ວຍນີ້ຄືຕ່າງຊິເພາະ ຕົວອີ່ພໍ່ເອົາມາເດ້ນີ້ນະ. ແມ່ນ ຕົວນີ້ແທ້ຂອງບ້ານນີ້. ເອີ ກົກກ້ວຍບ້ານ ແລ້ວກໍຕົວນັ້ນເພາະ ຕົວນັ້ນກໍແມ່ນເດ້ ນີ້ໆ ເອີ ພາເລີຍ ເອີ ຍູ້ມາ ຍູ້ມາຫາຕົວນີ້ນີ້ຊິ ໂອ້. ເອີ ຫຼືວ່າກົກກ້ວຍ ເພາະ ຫຼືວ່າກົກນີ້ນີ້ຈຳເປັນເຮົາກໍໄດ້ຍູ້ ເອີ ໄດ້ກົ້ນເນາະ ໃຫ້ເຂົາຂຸດ ເອີ ຂຸດອອກ ເພາະຈຳເປັນເຮົາມາໂມະ ເອີ ເຮົາມາໂມະສະກອງນີ້ນີ້ເນາະ ແຕ່ວ່າກົກນີ້ກໍເສຍດາຍອີກເດ້ເພາະ. ໂອ້ ເບິ່ງ ມາເບິ່ງຫຼັກເຂດນີ້ນີ້ເພາະ ເບິ່ງເດີ ຫຼັກເຂດມັນ ເອີ ຫົກເອົາແທ້ເອົາວ່າ ເດີ ຫຼັກເຂດມັນນີ້ ຢູ່ເຂດນີ້ ນີ້ເດີ ຫຼັກເຂດມັນນະ ຫຼັກເຂດ ຫຼັກເຂດ ຫາພີ່ນ້ອງຊອກຫຼັກເຂດກ່ອນເດີ ປ້າ ເບິ່ງຢູ່ໃສວະ ລອງເບິ່ງຫຼັກເຂດກ່ອນພີ່ນ້ອງເອີຍ ສຳຄັນນີ້ເນາະ ເອີ ນີ້ພໍ່ ພໍ່ ນີ້ຫຼັກເຂດນະ ນີ້ພໍ່ ມັນຈະເປັນແນວນີ້ ເອີ ນີ້ພໍ່ ຫຼັກເຂດຢູ່ນີ້ເດີ ມັນຈະຊື່ໝົດເລີຍບັດນີ້ນະ ບໍ່ລ້ຽວຊ້າຍລ້ຽວຂວາແລ້ວ ຊື່ໄປຊາຍຊົນເບື້ອງນັ້ນເລີຍບັດນີ້. ແມ່ນແຫຼະ ເອົາພີ່ນ້ອງ ເອົາມາເບິ່ງເຂດເບິ່ງ ເອີ ແມ່ນລະ ອັນ ມີແຕ່ຂຸດອອກໄປໄວ້ເອົາ ຮະ. ຂ້ອຍນ້ຳນະ ສວນຂ້ອຍນະ. ໂອ້ ອັນລຸ່ມຫາງທີ່ວ່າ ໂດຍໆ ເບິ່ງນະ ເອີ ຄັນນີ້ເອົາລາວໄປຂຸດເອົາບັກຫຼາຍ. ເອີ ໂດຍໆ ເອົາ ພີ່ນ້ອງເອີຍເນາະ ກໍຖືວ່າໂອ້ລົມກັນ ກໍຖືວ່າຈັ່ງຊັ້ນແຫຼະເນາະ ກໍຊິໄດ້ໄປເອົາລົດມາປັບບັດນີ້ ອັນນີ້ເຮົາກໍຊິໄດ້ປັບເປັນ ເຈົ້າອັນນ່າ ຖ່າຍຮູບເອົາເຄື່ອງຢູ່ນັ້ນ ເຄື່ອງໃຫ້ແມ່ເຈຍເບິ່ງເດີ. ໂດຍໆ ພໍ່ ຢູ່ໃນກະຕ່າກະເຕີນ ໄຂ່ອອກມາພານ ເພິ່ນບໍ່ໃຫ້ຖ່າຍຮູບ ບໍ່ນຳຖ່າຍຮູບເລີຍ ຈຶ່ງເອົາຂຶ້ນນະ. ໂດຍໆ ພໍ່ ເອີ ຈຶ່ງເອົາໄປໃຊ້ວ່າ ອັນນີ້ແຫຼະແມ່ນຖາກໄປຊື່ນີ້ນະ ຖາກໄປໃຫ້ມັນບໍ່ຈັດງານນະ ຢ່າງຕ່າງຫັ້ນນະ ພາກັນເບິ່ງຈັກຄົນ ພາກັນນັ້ນແມ່ ມາລະວ່າອັນໄອ້ສົ່ງນະ ຂີ້ຄ້ານ ຂີ້ຄ້ານໄອ້ສົ່ງ. ອັນນັ້ນ ອັນສ່ຽວ ພີ່ນ້ອງເອີຍເນາະ ຜູ້ເມຍປາຫັ້ນນະ ໂດຍ ເມື່ອວານນີ້ກໍໄປລົມກັນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ຈັ່ງຊັ້ນເນາະ ພີ່ນ້ອງເອີຍເນາະ ແລ້ວກໍສ່ຽວກໍກັບແລ້ວເນາະ ອັນນີ້ກໍຄົນງານເຮົາກໍໄດ້ຂົນນີ້ແລ້ວໝົດລະ ພີ່ນ້ອງເອີຍ ມື້ນີ້ກໍເອົາທາງສ່ຽວສຸລີ ເພິ່ນມານຳເນາະ ນີ້ຂົນມາໄວ້ທີ່ພີ້ໝົດລະ ພີ່ນ້ອງເອີຍ ມາ ໂອ້ ຈັ່ງໃດ ກິນເຂົ້າແລ້ວ ເຢັນລະເມີ ແຂວນ ແຂວນລະ ປ່ຽນຢາ ປ່ຽນຢາ ໂທ້ ພີ່ນ້ອງ ເມື່ອກີ້ນະ ບໍ່ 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 ດຽວເລີຍ ດຽວເລີຍ ແມ່ນບໍ່ ອັນ ຢາຄືແດັກ ແມ່ນບໍ່ດອກ ອັນ ອ້າຍເຟືອງ ເພິ່ນມາບູຊາຢາ ແລ້ວເພິ່ນຢາກປັນໃຫ້ບ່າວບຸນນຳ 50 ພັນ ເຄິ່ງໜຶ່ງຕໍ່ເຄິ່ງໜຶ່ງນະ ວ່າ ບໍ່ ບໍ່ ບໍ່ເອົາດອກວ່າ ນີ້ ກຳລັງເຮັດລູກໄກ່ ພີ່ນ້ອງເອີຍ ໄກ່ບໍ່ມີບ່ອນຢູ່ເພາະ ເບືອນ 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 ພີ່ນ້ອງ ຈະໄດ້ຮູ້ລະ ໝໍຊົງນີ້ບໍ່ເຮັດວຽກ ແລ້ວກໍຊິຫາໄປນຳເຂົາ ອີ່ພໍ່ອີ່ແມ່ນີ້ໄປເອົາໝາກໄຟຊັ້ນ ໄປເປໝາກໄຟຊ່ວຍຊະ ນັ້ນໆ ຈຶ່ງມັກ ໄປປຸກເລີຍເພາະ ຄືຊິບໍ່ໄດ້ໃຊ້ແລ້ວໂທລະສັບ ຄ້ານໂພດເນາະ ເອົາ ຕຸກໄກ່ຂຶ້ນເລີຍ ສົ່ງ ຕື່ນມາ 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 ໂອ້ ນອນແທ້ເອົາວ່າ ເບິ່ງຈົນລາຍຈົນສວຍແລ້ວນີ້ ພໍຕື່ນໂອ້ ສ່ຳນີ້ ເດີ ເດີ ໄປ ໄປເປໝາກໄຟນຳອີ່ພໍ່ໄປ ຄັນບໍ່ເຮັດຫຍັງແທ້ກໍໄດ້ ໂອ້ຍເນາະ ອັນຕະລາຍ ອັນຕະລາຍ ເມື່ອວານນີ້ພໍ່ຈະມາເປມາ ເຂົາກິນໝົດ ພໍ່ລາວກໍຈົນຍອມເລີຍວ່າ ຍັງວ່າຂາຍເອົາແທ້ ເອົາວ່າ ວ່າຄັນບໍ່ແມ່ນພໍ່ຕົງເລື່ອງແທ້ ບໍ່ໃຫ້ຢູ່ແທ້ ໂອ້ ຂີ້ຄ້ານໂພດເນາະ ນອນຍອມ ບໍ່ເຮັດວຽກເຮັດງານຫຍັງແຫຼະ ພີ່ນ້ອງເອີຍເນາະ ໂອ້ຍ ຈົນຈິມາຕະຍອລ ໄປລຸກ ລຸກ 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 ຄັນບໍ່ເຮັດວຽກພີ້ແລ້ວກໍໄປເອົາໝາກໄຟນຳເຂົາອີ່ແມ່ພຸ້ນ ໄປເປໝາກໄຟພຸ້ນ ເນາະ ຍອມເລີຍພີ່ນ້ອງເອີຍ ລົດຊິງເກີໄວ້ ເກີໄວ້ຄັບ ໂອ້ ມັນຕາງົມແລ້ວ ເບິ່ງສະໝອງຊານີ້ ມັນຄິດຍັງບໍ່ທັນດອກ ມື້ໜຶ່ງໄປຖືກບ່ອນອັນນັ້ນ ມັນຊິຄິດປ່ຽນເລກ ປ່ຽນເລກບໍ່ໄດ້ດອກ ມັນລົດປີນຊ້ຳແຫຼະ ບໍ່ເອົາລະ ພີ່ນ້ອງເອີຍເນາະ ແຕ່ວ່າຕອນນີ້ກໍຖືວ່າບໍ່ທັນໄດ້ໄປ ແຕ່ວ່າແມ່ກັບພໍ່ເນາະ ເພິ່ນບອກວ່າ ດຽວນີ້ອ້າຍຊົງມີແຜນທີ່ ພີ່ນ້ອງເອີຍ ມັນໄດ້ມາແຕ່ໃສເນາະ ອີ່ແມ່ເຫັນນະ ເບິ່ງ ລອງເບິ່ງດູ ເບິ່ງ ລອງໄປເບິ່ງກ່ອນເນາະ ມີສອງອັນ ມີສອງອັນນະ ເບິ່ງ ເຮຍ ໃສ່ ອັນໂຕໃດແຜນທີ່ນ້ອງມື້ວານນີ້ ແຜນທີ່ ແຜນທີ່ ໃສ່ອັນໂຕນ້ອງໃຫ້ເຂົາ ອັນພໍ່ບ້ານເບິ່ງ ອ້າຍເບິ່ງນຳແດ່ ເປັນແບບໃດ ອ້າຍເບິ່ງນຳແດ່ ກະເມີເຈ້ຍແຜນທີ່ ເອົາມືໂອແຢກນີ້ ຄຣູຕະບືນ ມື້ອັນ ໂອ້ ແຮມກຸຍດຳ ໂອ້ ເນື່ອງລະ ອັນນີ້ມັນນັ້ນ ເປັນແຜນຂອງພໍ່ລູກຕອນໂຄງສ້າງເຮືອນ ອັນນີ້ມັນ ເບິ່ງ ຂໍອາໄສໂຕະບ່າວນູນແດ່ເດີ ອັນນີ້ແມ່ນແຜນທີ່ ແຜນທີ່ອັນທົ່ວອັນໝູ່ບ້ານເຮົານີ້ ທົ່ວອັນນີ້ໝົດ ອັນນີ້ຈຸດທີ່ຕັ້ງຂອງໂຄງການ ບ່ອນຕັ້ງເຮືອນພໍ່ຕົງເລື່ອງ ອັນນີ້ຈຸດເລີ່ມຕົ້ນທີ່ພວກນ້ອງຈະໄດ້ເຮືອນອັນນີ້ແຫຼະ ຕົວນີ້ແມ່ນຈຸດພິກັດຂອງອັນນັ້ນ ພໍ່ຕົງເລື່ອງ ອັນນີ້ຄືເຈົ້າຂອງໂຄງການ ອົງການປົກຄອງເມືອງ ມ້ຽນໄວ້ ອັນນີ້ເພາະວ່າມັນຜູ້ໃດເອົາມາ ມັນຈູເມືອງຂ້ອຍເຮຍມື້ນັ້ນແລ້ວນີ້ນະ ຢູ່ນຳລູກແທ້ມີໃບອັນຊຸດໜຶ່ງ ມ້ຽນ ນີ້ແຫຼະ ເປັນແຜນໂຄງການທີ່ວ່າຈະສ້າງ ແຕ່ວ່າຕອນນີ້ເຮົາກໍສ້າງສຳເລັດແລ້ວເນາະ ເພາະວ່າອັນນີ້ແຫຼະ ກ່ອນເຮົາຈະໄດ້ສ້າງເຮືອນ ມັນກໍບໍ່ແມ່ນວ່າອາດຈະໄດ້ສ້າງໄດ້ແລ້ວກໍສ້າງ ມັນກໍຜ່ານເມືອງ ຜ່ານແຂວງ ຜ່ານໂຍທາອີ່ຫຍັງຕ່າງ. ໂອ້ ໄປກຽມເຄື່ອງ ກຽມເຄື່ອງ ກຽມເຄື່ອງ ເອົາເຮັດວຽກນຳກັນ ສອນໃຫ້ມັນ ອັນນັ້ນແຫຼະ ສອນມັນແບບວ່າ ເປັນຈັ່ງໃດລະ ຄືນັ້ນແຫຼະ ບໍ່ຫາສອນເລີຍ ອັນດຽວກັນເລີຍ. ກຣານ ກຣານ ແລະ ທາກຈະບໍ່ມາ ແມ່ເຂົາພໍຫວ່ານທາກະບັກດົນບໍ່ ໄປ ໄປເຊີ ໄປ ອອກມາເລີຍ ມາ ອອກມາເລີຍ ໄປເລີຍ ເອົາໄປກິນຢູ່ພຸ້ນກໍໄດ້ ໄປກິນພຸ້ນເຂົາໄດ້ໄປ ເອົາໄປລະ ເອີ ຊິໄປອັນວຽກນຳເຮົາຫວ່ານ ເອີ ໃຫ້ວຽກນີ້ມັນກໍບໍ່ເຮັດເດ້ ຈະໄປເອົາໝາກໄຟນະ ໄປປີນໝາກໄຟມາກິນ ໄປໝາກໄຟມາກິນ ກິນມາ ກິນຕອນແລງນີ້ ມາກິນຕອນແລງນະ ແມ່ນຫຍັງຊຶ້ງນັ້ນນະ ແມ່ນຫຍັງ ໂອ້ຍ ພໍດີ ຈັບເອົາໄປເປັນລູກເຂີຍເດີແມ່ ເອົານາງລິນຫັ້ນ ທຸກເລີຍແຫຼະ ລູກແມ່ ເອີ ໄປ ແກມ ເອີຍ ເດຍລົດຫູ ບໍ່ມາຕະລຽວ ກະລາສະອັນເດ ເຄື່ອງຊຸມຫຼັກຕະເບີ ໂຫຍດຽວກະລາ ຫຼັກອຳເມີ ກະລາຫຼັກປາຍຕະເບີ ເອີຍ ງຶຈິແຕ່ງຈິເມີ ລົດຫູ ລົດຫູບໍ່ມາ ບໍ່ມາ ຢ່າເບີໂທເອົາ ຄືນີ້ແຫຼະ ໄປກິນເຂົ້າຢູ່ພຸ້ນເອົາ ຢາສູບມັນນະ ເອົາເຮືອມັນ ມາແລ້ວ ນີ້ສອງ ບໍ່ສູບ ສອງມືມາສອງ ເພິ່ນຍັງສອງໜຶ່ງ ຢາກເຮັດແມ່ຊື້ປະພໍ່ ພໍ່ບໍ່ສູບ ສອງສອງ ເອົາເຮີບັກນູນສູບ ສອງສອງ ຍັງສອງໜຶ່ງຢູ່ພຸ້ນນະ ໄປ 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 ກໍມີຢາສູບ ໄປຊະ ມຶຣ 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 ອຳເດ ບໍ່ເລືອກອຳເດ ວຽກນີ້ແຕ່ງຈໍຕຶກ ແຕ່ງໄປແຕ່ນັ້ນ ວຽກນັ້ນມັນເຮັດ ຄັນເຮັດແທ້ ແຕ່ ກະລາໄປຈູກວາງຊະກະລາ ກວາງກໍຊິແຕ່ງວຽກມື້ ຊະໄປຈູກວາງ ເຈີກະຢາເຕືອງສອງ ອາຍຸໄງພຸ້ນ ຢາເຕືອງມື້ ຕາມມື້ຕົວະຕະງຸນ ມາບ້ານເຮົາ ວ່າຊິດີແມ່ນຫຍັງກົກອັນນັ້ນ ບໍ່ເຈັບຫຍັງກໍບອກ ໂອ້ ອັນນີ້ເມັດກິນຢາກໄປ ເຮົາກໍບໍ່ ຮູ້ ລະຈູກວາງນີ້ຊິກະນີ້ກະຢາລົດຢາອາຍົງຢູ່ຊິກະລາ ເອີ ກະຢາເລີຍມະ ຕອນກະຢານີ້ ເອີຍ ຕອນກະ ເຈັບແອວ ເຮົາລ້າງຕົ້ມ ໂຕພີ່ນ້ອງ ກວ່າຈະອອກເຮືອນໄດ້ ນັ້ນແຫຼະ ອັນຕະລາຍ ອັນຕະລາຍ ອັນຕະລາຍເລີຍ. ຈັກໂມງແລ້ວພີ່ນ້ອງ ຕອນນີ້ ເອົາເບິ່ງ 9 ໂມງ 8 ໂມງປາຍ 1 ນາທີ. ໂອ້ຍ ຄັນແມ່ນເຮົາບໍ່ປຸກແລ້ວກໍແມ່ນບໍ່ຕື່ນເລີຍແຫຼະ. ພີ່ນ້ອງເອີຍ ຖ້າບໍ່ແມ່ນເຜົ່າຕອງເຫຼືອງແທ້ໆນີ້ ບໍ່ໃຫ້ຢູ່ແທ້ໆແຫຼະ. ອັນນີ້ກໍຍ້ອນວ່າເຮົາສ້າງເພື່ອເຂົາ ແຕ່ກໍອົດເອົາ ເອີ ອົດເອົາ ແນວໃດກໍເປັນຂອງເຂົາແຫຼະ ເຮົາສ້າງເພື່ອເຂົາເດ້. ຄັນຄືສ່ຽວໂຊລີມາຢູ່ນີ້ ເມືອຊະສ່ຽວເອີຍ ເມືອຊະ ໄປຢູ່ບ້ານຢູ່ເຮືອນໂຕຊະໂລດແຫຼະ. ມັນບໍ່ໄດ້ເຮັດຫຍັງຊ່ວຍຫຍັງໄດ້ເລີຍນະ. ເອີ ຕາຍ ຕາຍ. ພີ່ນ້ອງເອີຍເນາະ ພີ່ນ້ອງເອີຍ ຕອນນີ້ທາງອີ່ພໍ່ເພິ່ນກໍອອກຕະຫຼາດພີ່ນ້ອງເນາະ. ນີ້ພີ່ນ້ອງເອີຍ ມີ ໂທ ມີຊີ້ນໝູ ມີໝາກເອີ ມີ ໂອ້ ມື້ວານນີ້ກໍຖືວ່າ ອັນນີ້ເປັນຂອງມື້ນີ້ພີ່ນ້ອງເອີຍເນາະ. ມື້ວານນີ້ໝົດເທົ່າໃດພໍ່? 4 ແສນປາຍ. ກໍຖືວ່າມື້ວານນີ້ລູກບຸນນຳໄປວຽກແມ່ເອີຍ ມາຕອນຄ່ຳເນາະ. ເພາະວ່າໄປວຽກຈົນຄ່ຳມາຈຶ່ງມາຮອດແລ້ວ. ອັນນີ້ເປັນຕອນເຊົ້າແມ່ເອີຍ ເພິ່ນຊື້ນີ້ ມີໝາກຖົ່ວ ຜັກກາດ ມີໝາກໜ້ອຍ ມີໝາກອຶ ມີຊີ້ນໝູເນາະ. ແລ້ວກໍໄປເບິ່ງເຄື່ອງມື້ວານນີ້ເພາະ ໄປ ອັນນີ້ ແລ້ວລະ ເອີ ແມ່ນເລີຍ ຄົວກິນ ແບ່ງກັນກິນຄົນລະຄອບຄົວລະບັດນີ້ນະ. ແບ່ງຕັກເປັນຖ້ວຍເປັນຖ້ວຍ ຖ້ວຍເອົາ. ເອີ ຄັບ ເຮົາໄປຂົ້ວ ເຮົາມີເຈົ້າຂົ້ວບໍ່ ໄປບໍ່ ຫຼືວ່າລາວຄາວຽກ? ໂອ້ ອັນນັ້ນພໍ່ ແບ່ງໃຫ້ເຈົ້າຄົວກິນຄົນລະຄອບຄົວເລີຍ ເພາະດຽວນີ້ເຂົາຄົວໃຜຄົວມັນແລ້ວ. ເອົາແຮງງານເດ ບໍ່ໄດ້ເອົາ. ເອີ ແຮງງານນີ້ ນີ້ ຜູ້ນີ້ ພໍ່ນີ້ ນີ້ພໍ່ ຜູ້ນີ້ເຮັດວຽກບໍ່ທັນໝູ່ແລ້ວ ເປັນຄົວກິນ ຄົວກິນແຊບຢູ່ເດ້. ອັນນີ້ແມ່ນຫຍັງ? ອັນນີ້ແມ່ນ ໂອ້ໂທ້ ມີກະຕ່າ ມີພ້າ ມີມີດ ປ້ານອກນີ້ເລີຍເນາະ. ມີພ້າ ມີ ຕານາງສຳລັບມັກແຕ່ງເຄື່ອງ. ແນ່ ພີ່ນ້ອງ ມີກະຕ່າເນາະ. ນີ້ພໍ່ ອີພໍ່ມາອະທິບາຍໃຫ້ເພິ່ນຟັງໄດ້ ມີຫຍັງແດ່? ນີ້ພີ່ນ້ອງເອີຍເນາະ. ມີພ້າ ອັນນີ້ ອັນນັ້ນເອົາໄປແລ້ວ ພວກເອົາໄປດວງໜຶ່ງແລ້ວ ພ້ານີ້ ສອງດວງເດ້. ອັນນີ້ແມ່ນແນວຜັກນີ້. ໂອ້ ແນວຜັກ ໝາກແຕງ ໝາກບວບ ໝາກໜ້ອຍ ຜັກບົງ ຜັກເບິ່ງ ຕົວນີ້ໝົດ. ອັນນີ້ແມ່ນເຄື່ອງເຮັດນ້ຳຢົດອັນນີ້. ໂອ້ ລະບົບ ເຄື່ອງນ້ຳຢົດ ນ້ຳຢົດ. ນີ້ເຫຼັກຕະປູ 3 ໂລ. ອັນນີ້ແມ່ນຕາໜ່າງ ຕາໜ່າງເຊືອກສຳລັບອ້ອມລົກໄກ່ເນາະ. ໂດຍ ນີ້ຄັງໝາກແຕງ ອັນນີ້ຄັງໝາກແຕງ ໝາກບວບນີ້ ຄັງໝາກແຕງ ໝາກບວບນີ້ນະ. ໂດຍ ໂດຍ. ອັນນີ້ແມ່ນປຸຍ. ໂອ້ ອັນນີ້ແມ່ນປຸຍ ປຸຍໝາກ ປຸຍເລັ່ງ. ໂດຍ ໂດຍ. ສີຂາວໄປໃສລະນີ້? ຖົງສີຂາວອັນໜຶ່ງກໍ ຖົງສີຂາວ ປຸຍເລັ່ງນະ. ອັນນີ້ປຸຍໝາກເດ້ນີ້ເນາະ. ເອີ ຕ້ອງຂາຍຢູ່ລົດເບິ່ງດູ. ມີຖົງສີຂາວອັນໜຶ່ງກໍ. ແລ້ວມັນກໍຕາໜ່າງລ້ອມໄກ່ພຸ້ນເດ້. ໂອ້ ໂທ້ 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 ໂທ້. ນັ້ນຕາຫາງໄຂ່ເດ້ ກໍນັ້ນຕາຫາງໄຂ່. ໂອ້ ຕາຫາງໄຂ່ນະ. ອັນນີ້ຄືຕາຫາງໄຂ່ເນາະ. ເອີ ຕາຫາງໄຂ່ມີ 11 ອັນ. ຕາໜ່າງນີ້ສີ່ໜ່າງນີ້. ໜຶ່ງ ສອງ ສາມ ສີ່. ເບ້ຍໄມ້ນີ້ຊື້ມາ 20 ປາຍເບ້ຍໜຶ່ງບໍ່ໄດ້ເອົາມາ. ເບ້ຍໝາກໄຟ ເບ້ຍຊົມພູ ເບ້ຍໝາກມີ ໝາກມ່ວງ. ໂດຍ. ເອົານີ້ມາໃສ່ໜ້າບ້ານເຮົານີ້. ເອົາ ນຳເດ້ງຊະ ຕໍ່ໄປມັນໃຫຍ່ຂຶ້ນມາ ເຮົາກໍເອົາຕົ້ນໄມ້ນີ້ອອກ. ນະ ແມ່ນໆໆໆ. ເຮັດຄອກ ທີ່ຈ້າງເຂົາເຮັດຄອກ ງ່ອມໆໆໆ ໄປໝົດ. ໂດຍ. ອັນນີ້ຢູ່ໃນມີຫຍັງເດ້ພໍ່? ອັນນີ້ຄືຫົວນ້ຳຢົດ. ອໍ ລະບົບ 400 ຫົວນີ້. ໂອ້ ຫົວນ້ຳຢົດ. ຢ້ານບໍ່ພໍ. ຊິໃສ່ເບິດນ້ຳຢົດ ຜັກເຜິກ ຜັກບົງ ຜັກເບິ່ງ ນີ້ກໍເປີດໃຫ້ມັນໄປໃສ່ລອງເບິ່ງ ມັນຊິໄດ້ບໍ່. ຊີ້ນະ. ແລ້ວກໍອັນນັ້ນແມ່ນ ອັນນັ້ນແມ່ນ ອັນນັ້ນມັນຫໍ່ເຮັດນ້ຳຢົດອັນນັ້ນນະ. ໂອ້ ປັກ ເຈົ້າວ່າເຈົ້າມີເຫຼັກປັກບໍ່? ໂດຍ ມີ ມີພໍ່. ນີ້ ເຂົາໄປສັ່ງຊື້ຕົວນັ້ນ ບໍ່ໄດ້. ເອີ ນີ້ ໃສ່ບໍ່ໄດ້ ມັນນ້ອຍໆ ສ່ຳນີ້ນີ້. ນີ້ແຫຼະ ທີ່ໜຶ່ງ ຢ້ານມັນບໍ່ພໍນີ້ ເອົາມານີ້. ເອົາມາຫຼາຍນີ້. ກໍຖືວ່າ ໂອ້ ພີ່ນ້ອງ ຂອບບຸນຂອບຄຸນທາງຍາແມ່ເຈວອນເນາະ. ເອີ ແມ່ເຈວອນ. ໂອ້ ໃຈສາຫຼາຍ ພີ່ນ້ອງເອີຍ ກໍຖືວ່າ ໃສ່ເປັນພັນປາຍກວ່າໂດລານີ້. ໂອ້ ໂຕ ພີ່ນ້ອງເອີຍ ກໍຖືວ່າເພິ່ນຊ່ວຍມາເປັນຫຼັກເລີຍເດ້. ຖ້າອັນນີ້ເຫັນບໍ່ ທາງລຸ່ມມັນກໍແມ່ນໝົດແຫຼະ ອັນນີ້ທາງລຸ່ມນະ. ຖືວ່າກ່ອນຈະໄດ້ອອກແມ່ແຜ່ລູກເປັນເຮືອນຫຼັງໃຫຍ່ນະ ກໍຍ້ອນຈັກເພິ່ນເດ້. ຄັນບໍ່ມີເຮືອນຫຼັງເກົ່າຫຼັງເດີມ ກໍຊິບໍ່ຮອດຈຸດນີ້ເດ້ ເພາະບໍ່ມີບ່ອນພັກທ່າເດ້. ຖືວ່າຈັ່ງຊີ້ເນາະ. ເຈົ້າກໍເອົາ ປັນກັນເດີ. ເອີ ປັນກັນ ຜູ້ດວງ ຜູ້ດວງ ຮັກສາຂອງໃຜຂອງມັນ ບາດນີ້ບໍ່ໃຫ້ເສຍເດ້. ເຂົາວ່າເສຍບໍ່ໃຫ້ມີເດ້. ເປັນລະບົບໃໝ່ແລ້ວເດ້ບາດນີ້ ລະບົບອັນຮັກສາຂອງໃຜຂອງມັນບາດນີ້. ບ້ານໃໝ່ສຽບກ່ອນເລີຍ ບອກຄົນຕີກໍບໍ່ເຫັນ ຖາມເລີຍບໍ່ມີແລ້ວນີ້ ບໍ່ເຫັນແລ້ວ ໝົດແລ້ວນີ້. ອັນຈຸອັນພໍ່ບຸນໄທເອົາເຂົ້າປ່າພຸ້ນນະ ມາແຕ່ເທື່ອ ເບິ່ງພາໂຕນອີພໍ່ຊື້ໃຫ້ນະ. ຈັບເນາະ. ເອີ ຜູ້ນີ້ມາຈັບ ບັດເຮົາບໍ່ຢູ່ນະ. ໄປ ໄປຈັບ ໄປຈັບ. ບັດນີ້ຮັກສາເຮືອນໃຜເຮືອນມັນບາດນີ້ເດີ. ກວ່າຊິໄດ້ມານີ້ ດວງໜຶ່ງບໍ່ແມ່ນຖືກໆນີ້ ດວງເທົ່າໃດນີ້. ອ້າຍໃຫ້ນ້ອງ ນ້ອງໄວ້ຫັ້ນນະ ບໍ່ເຫັນແລ້ວ ນະ. ກໍຊັ້ນນັ້ນວ່າ ຊັ້ນນັ້ນແຫຼະ. ໂອ້ຍ ພີ່ນ້ອງ ເລື່ອຍທີ່ໃສ່ນີ້ບໍ່ໄດ້ ຄັນມີຢູ່ບໍ່ ບ້ານເຮົາຂາຍແຂນຢູ່ ຄັນເລື່ອຍລຸ້ນດີນະ. ບໍ່ ເອົາເລື່ອຍລູກອັນ ລູກກະຊື້ແບບວ່າເລື່ອຍຊິໄປເຮັດຄລິບຢູ່ໃນປ່ານະ ເອົາຕົວນັ້ນເອົາກ່ອນ. ນັ້ນໆເນາະແມ່ເນາະ ຖືວ່າພວກລູກກະຊິກິນເຂົ້າກິນນ້ຳແລ້ວກະເລີ່ມຈັດການຕໍ່ເນາະ ໃນການທີ່ວ່າ ນີ້ພໍ່ ເຂົາເຈົ້າປູກ ອັນຂຸດແລ້ວເດ້ພໍ່ ຂຸດອັນຊິໄປປູກທາງໜ້າບ້ານນັ້ນນະ ເບ້ຍໄມ້ ຫວາ. ຊິໄດ້ບໍ່? ຄັນຢູ່ແບບປຸກໆໆ ມັນໃຫຍ່ຂຶ້ນມາແລ້ວ ເຂົາກໍເອົາອອກ ຄືເລັກຄືນ້ອຍໄປ. ບໍ່ພໍ່ ອັນຕົ້ນນີ້ແທ້ ເຮົາຫົດກໍໄດ້ພໍ່ ທາງໜ້າບ້ານນະ ຊິໃຫ້ເຂົາຫົດເຊົ້າຫົດແລງເອົາ ມີແຕ່ເອົານ້ຳ ເຂົາບໍ່ຫົດ ກໍມັນແລງມາ ເອີ ບັງຄັບເຮົາຫົດ. ເອີ ແມ່ນແຫຼະ ນ້ຳຢົດເຮົາໄປໃສ່ສວນຜັກພຸ້ນເອົາ. ໂດຍ ໂດຍ ເພາະບໍ່ແມ່ນຫຍັງພໍ່ ເຮົາເສຍດາຍອັນເນີ້ຍ ເຊືອກນີ້ ເຮົາກ່າຍນະເນາະ ເຮົາໄປໄວ້ ໄປໃສ່ອັນຜັກເຮົານະເນາະ. ເອີ ອັນນີ້ເຮົາຫົດກໍໄດ້ ເພາະໜ້າບ້ານເດ້ ເຮົາແບ່ງກິນ ຮັບຜິດຊອບຂອງໃຜຂອງມັນ. ເອີ ເອີຍ ແມ່ນແນວໃດແມ່ເຖົ້າ ອັນນີ້ກາງຄືນລະບໍ່ນອນ. ໂອ້ ໂດຍ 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 ຈັ່ງຊັ້ນພີ່ນ້ອງເນາະ ແມ່ເນາະ ກິນເຂົ້າກິນນ້ຳແລ້ວກໍເລີ່ມສືບຕໍ່ວຽກງານຂອງພວກເຮົາ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກທີ່ວ່າລົດມາຮອດແລ້ວ ກິນເຂົ້າກິນນ້ຳແລ້ວເນາະ ແພ້ບໍ່? ໂອ້ ລູກຊິແພ້ບໍ່? ອໍ ເດີດແລ້ວ ໄອ້ບຸນລັດ ລຸກລົງຫຼິ້ນນຳມັນ ຍ່າງໄປຫາອີ່ແມ່ເດີ ເອີ ເອົາ ປຶ້ມ ນີ້ ອະນາໄມມ້ຽນກ່ອນພີ່ນ້ອງເນາະ. ເພາະວ່າມັນຈູດກໍຈູດບໍ່ໄດ້ພີ່ນ້ອງເອີຍ ຝົນຕົກຕະຫຼອດເນາະ. ໂອ້ໂທ້ ພຸ້ນ ອ້າວ ປກ ກໍມານີ້ ແມ່ຕໍ່ນີ້ນະ ຢ້ານລົດດຸດກົ້ນມັນບໍ່? ແຜ່ຢູ່ບໍ່? ໂອ້ ເບິ່ງ ຢ່າ ໄອ້ເຟືອງ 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 ມາໜ້ອຍ. ໂດຍ ໂດຍ ໄປດຶງສາຍຢາງອອກ ອ້າຍ. ໄປດຶງສາຍຢາງອອກ. ໂອ້ໂທ້ ອີ່ພໍ່ເພິ່ນມາສັງເກດຊ່ວຍ. ໂອ້ ດີໃຈພີ່ນ້ອງເອີຍເນາະ ຂອບອົກຂອບໃຈພໍ່ແມ່ເດີ. ໂອ້ຍ ອ້າຍນູນ. ນີ້ຮອດອັນລັກແກແດ່ນະ. ໄດ້ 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 ໄດ້. ໂຕລັກຫັ້ນເດີ. ພີ່ນ້ອງເອີຍ ໜໍ່ບັກໃຫຍ່ໆພຸ້ນນະ. ໂອ້ ສອງໜໍ່ແລ້ວ. ໂອ້ ງາມເດ້ພີ່ນ້ອງເອີຍ ນີ້ ໜໍ່ອີ່ພໍ່ອີ່ແມ່ປູກແຕ່ປີກາຍນີ້ເນາະ. ອັນລັກເຂດແດນເຮົາເນາະ ພີ່ນ້ອງເນາະ. ໂອ້ໂຫ. ຢ່າໃຫ້ຖືກອັນນີ້ເດີ ອັນນີ້ບໍ່ໃຫ້ຖືກເດີ. ວິຊາການຂະໜາດໃດ ເພິ່ນວ່າຢ້ານຖືກກົກໄຜ່ເດ້ພີ່ນ້ອງ. ໂອ້ ສີມືແທ້ໆ. ນັ້ນລະຈະເອົາຫຼັກໄປປັກພີ່ນ້ອງ ຫຼັງຈາກເຮົາອະນາໄມແລ້ວເນາະ. ກົກໄຜ່ເຮົາເຕີບໂຕລະພີ່ນ້ອງເອີຍເນາະ. ພຸ້ນ ແມ່ນໝົດເນາະ ອັນນັ້ນກະກຳລັງອອກມານີ້. ໂອ້ ຊອກເກັບເລີຍນ້ອງ ແມ່ນແຫຼະ ເກັບໂຕໃດວ່າເປັນຖ້ວຍເປັນບ່ວງເອົາໄປລ້າງນ້ອງເອີຍ. ໄປລ້າງກະດີຄືເກົ່າແຫຼະ ໄປຕົ້ມດີໆເນາະ. ແມ່ນແຫຼະ ອັນນີ້ມັນບໍ່ໃຊ່ເຂົ້າມ້ຽນ ມັນເປັນເລັດອະ. ເສຍດາຍ ໂອ້ ແມ່ນແຫຼະ. ຕອນນີ້ກໍຂົນຂຶ້ນພຸ້ນເນາະ ເຄີຍໄລ່ກະມ້ຽນຂອງມ້ຽນເຄື່ອງພຸ້ນ ອ້າຍຄູນ ອ້າຍຄຳນ້ອຍ ນີ້ ກໍຖືວ່າທາງນາຍຊ່າງເຮັດວຽກມ້າງອັນນັ້ນພີ່ນ້ອງເອີຍເນາະ ເພາະວ່າຈະໄດ້ຍົກໄປຍົກບໍ່ໄດ້ພີ່ນ້ອງເອີຍເນາະ ມາເບິ່ງແລ້ວມັນຊິບໍ່ໄດ້ເນາະ ມາທ່ານ ຊັ້ນກໍເລີຍມ້າງ. ມື້ອື່ນ ມື້ລະເຮົາເອົາລົດຈົກຂຶ້ນໄປຈົກເທິງບ້ານນ້ອງ. ມື້ນີ້ເອົາລົດຟອດ ລົດນ້ອຍ ເອົາລົດນີ້ໄປຮືບໍ່? ເອົາລົດຈົກເອົາເນາະ. ລົດຈົກດີກວ່າ. ລົດນີ້ກໍຮືໄດ້ ແຕ່ວ່າມັນຄົນລະວຽກ. ອັນນັ້ນວຽກເທິງກ່ອນເນາະ. ພີ່ນ້ອງເອີຍເນາະ ກໍຖືວ່າ ໂອ້ຍ ດີໃຈ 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 ພີ່ນ້ອງເອີຍ. ທາງຊ່ອງຍາທ່ານເນາະ ທີ່ວ່າໃຫ້ຄວາມສະໜັບສະໜູນ ຢູ່ເທິງກໍຈະແມ່ນຍາແມ່ຈັນດາລີ ຄຳວົງສາ ຢູ່ລຸ່ມນີ້ແມ່ນຍາແມ່ເຈວອນ ພີ່ນ້ອງເອີຍເນາະ. ນີ້ ໄປໄວເລີຍພີ່ນ້ອງເອີຍເນາະ. ອະນາໄມອອກໝົດແລ້ວກໍເປັນຕາປູກ ມີຫຍັງກໍຊິໄດ້ວ່າເບິ່ງຕອນຕໍ່ໄປເດ້ພີ່ນ້ອງເອີຍ. ພຸ້ນ ອ້າຍບຸນຫຼອດບໍ່ເຄີຍເຫັນຈັກເທື່ອ ເຫັນແລ້ວເນາະ ເຫັນລົດຟອດເນາະ. ໂອ້ໂທ້ ເຮີ້ຍ ຢ້ານເດີ. ເອົານັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ເບິ່ງຄລິບຕໍ່ໄປພີ່ນ້ອງເອີຍ ໃນແຕ່ລະໄລຍະເນາະວ່າຈະເປັນຮູບຮ່າງໜ້າຕາກັນເປັນແບບໃດເນາະ. ໂອ້ ແມ່ນນະ ອ້າຍບຸນຫຼອດ ເຮີ້ຍ ຈີ ອຸ້ຍ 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 ວ່ານັ້ນພີ່ນ້ອງເນາະ. ພິເສດທ້າຍສຸດນີ້ ຂອບບຸນຂອບຄຸນທາງຍາແມ່ເຈວອນ ພ້ອມດ້ວຍພໍ່ສະຕິບວອນ ຈາກຕະກຸນໃຫຍ່ສະບຸນຄຳເນາະ ມາຈາກສະຫະລັດອາເມລິກາ ທີ່ເພິ່ນໄດ້ລົງມາເບິ່ງແຍງພວກລູກພວກຫຼານອັນຍິ່ງໃຫຍ່ເລີຍພີ່ນ້ອງເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະພໍ່ແມ່ເນາະ. ຂໍໃຫ້ພໍ່ແມ່ຢູ່ດີມີແຮງ ຈະເລີນລ່ຳລວຍຍິ່ງໆຂຶ້ນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາດ້ວຍເທີນເນາະ. ຄລິບນີ້ລູກບຸນນຳຈະຂໍອະນຸຍາດກ່າວຄຳວ່າ ສະບາຍດີ.